ຈະມາແນະນຳກ່ຽວກັບການຈັດໂປຣໂມຊັນເນາະ. ທຳອິດເຮົາຕ້ອງໄປເຂົ້າຢູ່ຫຼັງບ້ານ, ຫຼັງບ້ານກໍຄືໝາຍວ່າເວັບໄຊເນາະ, ເວັບໄຊເພື່ອຈັດການບໍລິການ ກ່ຽວກັບເພິ່ນຈະເຮັດຫຼຸດ 10 ເປີເຊັນ 20 ເປີເຊັນ ສະເພາະອາຫານເນາະ, 10 ເປີເຊັນ 20 ເປີເຊັນອາຫານ ແລ້ວແຕ່ ຫຼື 17 ແລ້ວແຕ່ 7 ເປີເຊັນ 2 ເປີເຊັນ ກໍແລ້ວແຕ່ເນາະ. ແຕ່ພວກເຮົາຈະມາແນະນຳເລື່ອງການເຮັດເນາະ. ໜຶ່ງ ພວກເຮົາຈະມາເຂົ້າເລື່ອງການກ່ຽວກັບໂປຣໂມຊັນນີ້ເລີຍເນາະ, ໄປຈັດການໂປຣໂມຊັນນີ້ກ່ອນ. ຫຼັງຈາກເຮົາເຂົ້າມາ ໂຕນີ້ແມ່ນພວກເຮົາເຮັດໃຫ້ເບິ່ງແລ້ວເນາະ, ແຕ່ເຮົາຈະເຮັດເປັນໂຕ 30 ເປີເຊັນເນາະ. ເຮົາຕ້ອງມາເຂົ້າໂຕໝາຍເພີ່ມນີ້, ແຕ່ວ່າເຮົາຈະເບິ່ງບ່ອນສາມຂີດນີ້ ບ່ອນລູກສອນດຳໆນີ້ ດຳນີ້ ຕິກເຂົ້າໄປນີ້ເນາະ. ແລ້ວເຮົາຈະມາເວົ້າເລື່ອງຫຼຸດລາຄາເມນູເນາະ. ໂຕນີ້ເພາະເວົ້າເລື່ອງອາຫານເດ້ເນາະ, ຕິກເຂົ້າໄປຫຼຸດລາຄາເມນູອາຫານ. ແລ້ວເຮົາຈະໃສ່ວ່າຟູດເນາະ, ຫຼຸດອາຫານຟູດ ຟູດເນາະ 30 ເປີເຊັນເນາະ. ໂຕນີ້ 30 ເປີເຊັນ ກໍແລ້ວແຕ່ ເອົາ 30 ເປີເຊັນໃສ່ເນາະ. ນີ້ແມ່ນເນື້ອໃນທັງເບິດ ໃສ່ໃຫ້ເບິດ ລູກຄ້າທັງເບິດເລີຍ ແລ້ວແຕ່ລູກຄ້າລຸກໃນເດືອນເນາະ. ຫຼັງຈາກນັ້ນເຮົາຈະເລືອກກຳນົດເວລາວັນທີນີ້, ອັນນີ້ເຮົາຈະບໍ່ເອົາ ມີກຳນົດໃຫ້ມັນຕະຫຼອດໄປເລີຍເນາະ. ໂຕນີ້ ອັນນີ້ກໍສາມາດເລືອກມື້ ເລືອກວັນ ເລືອກວັນ ປີ ວັນມື້ໃດທີ່ເຮົາຕ້ອງການໃຫ້ມີສ່ວນຫຼຸດ ເຮົາຕິກໃສ່ ຕິກໃສ່ຊີ້ເນາະ, ຕິກໃສ່ຕາມອາທິດໜຶ່ງບໍ່ ຫຼືວ່າສະເພາະວັນຈັນວັນຄານບໍ່ເນາະ. ອັນນີ້ເລືອກເວລາ ເວລາຈັກໂມງຫາຈັກໂມງທີ່ເຮົາຈະເຮັດໃຫ້ເຂົາເຈົ້າໄດ້ເນາະ, ຫຼືບໍ່ເລືອກເຮົາກໍປະເລີຍ ລູກຄ້າເຂົ້າມາເນາະ. ຫຼັງຈາກນັ້ນເຮົາມາເບິ່ງເມນູເຈາະຈົງເນາະ, ເມນູເຈາະຈົງ ເຮົາຈະມາເອົາເລື່ອງເລືອກເພີ່ມເນາະ, ເລືອກກົດເຂົ້າເພີ່ມນີ້ ແລ້ວເຮົາຈະມາເອົາເຂົ້າບ່ອນເຊີດກາດຈອງນີ້, ເຮົາຈະມາຄົ້ນເອົາລາຍການເມນູທັງໝົດເນາະ, ເມນູອາຫານນີ້ ແລ້ວກໍຄົ້ນຫາ ຄົ້ນຫາແລ້ວເຮົາຕິກ ຕິກເອົາເບິດເລີຍ ຕິກເອົາເບິດທຸກບ່ອນນີ້ເນາະ. ຖ້າຫາກກໍລະນີມັນມີ ກໍລະນີເວລາຕິກໆເຂົ້ານີ້ ໃຫ້ມັນຄົບເບິດເນາະ. ຫຼັງຈາກນັ້ນເຮົາກໍກົດເລືອກ ແລ້ວຫຼັງຈາກນັ້ນເຮົາກໍມາໃສ່ຢູ່ຈຳນວນ ຈຳນວນໃສ່ນີ້ເນາະ, ໃສ່ວ່າໃສ່ບ່ອນໂຕ 20 ນີ້ ໃສ່ລາຄາອາຫານນີ້ກ່ອນ ມັນຄົບເບິດນີ້. ເຮົາຊິຕີໃສ່ 30 ເປີເຊັນເນາະ, 30 ເປີເຊັນ 30 ເປີເຊັນມັນມີຢູ່ນີ້ແລ້ວ. ຫຼັງຈາກນັ້ນເຮົາຕິກມັນໂຕນີ້ແລ້ວ ເຮົາມາຕິກສິ່ງນີ້ຄືນກໍໄດ້ນະ. ເຮົາໃສ່ກໍກັອບປີ້ ກົດກັອບປີ້ປຶບ ມັນຈະເດ້ງມາເບິດນີ້, ກັອບປີ້ປຶບ ມັນຈະເດ້ງມາ ເຮົາບໍ່ໄດ້ຕີດອກ ຕິກກັອບປີ້ ມັນຈະເດ້ງມາເບິດນີ້. ແລ້ວເຮົາກໍມາກົດເບິ່ງວ່າຖືກຕ້ອງບໍ່ເນາະ. ຫຼັງຈາກນັ້ນເຮົາກໍກົດບັນທຶກ ມັນຈະຖາມວ່າທ່ານບໍ່ສາມາດປະວາງ ມີອັນໜຶ່ງປະວາງໂຕນີ້ເນາະ, ລາຍການອາຫານ ລຶບອອກ ເອົາມາເລີ່ມໃໝ່ກໍໄດ້. ດຽວເອົາລາຍການເມນູອາຫານ ທັງເລື່ອງເມນູອາຫານ ຕິກເຂົ້າໄປໂຕນີ້ ເມື່ອກີ້ເຮົາໄປເຮັດທົດລອງ. ບາດນີ້ເຮົາເບິ່ງຄືນວ່າໂຕນີ້ເບິ່ງໂຕໃດມັນມີບໍ່. ເລີ່ມໃໝ່ເນາະ, ໂຕນີ້ເຮົາຊິເລີ່ມໃໝ່ ມັນຈະເສຍເວລາໜ້ອຍໜຶ່ງ. ເມື່ອກີ້ນີ້ໃຫ້ 30 ເນາະ, ອັນນີ້ມັນອາດຈະມີຕົວສ່ວນກາງ ເຂົາໄດ້ເຮັດມາ ຫຼຸດດ້ວຍກັນ ເມນູເຈາະຈົງ ເມນູອັນນີ້ ຕິກທີ່ນີ້ ແລ້ວມາກັອບປີ້ ກັອບປີ້ມັນກໍຈະມາເບິດແລ້ວ ເບິດປະມານ 30 ເບິດແລ້ວນີ້ເນາະ 30 30 10 10 ໃຫ້ເບິ່ງຢູ່ຊັ້ນດອກນີ້. ແຕ່ວ່າມັນຈະມີບັນທຶກ ບັນທຶກເລີຍ ແລ້ວເຮົາກໍຈະໄດ້ເມນູສ່ວນຕ່າງ ມັນລວມຂໍ້ມູນມາໜຶ່ງ ເຮົາຈະໄດ້ຢູ່ 30 ເປີເຊັນເນາະ. ໂຕນີ້ມັນຄ້າຍໆກັນແຫຼະ ໃນເວລານີ້ ແລ້ວເຮົາຊິໄປລອງຂາຍເບິ່ງເນາະ. ບາດນີ້ເຮົາໄປເຂົ້າຢູ່ໜ້າບ້ານຂາຍ ເພື່ອຫຍັງ? ເພື່ອວ່າມັນຊິຖືກຕ້ອງບໍ່? ອັນນີ້ປັດຈຸບັນນີ້ແມ່ນພວກເຮົາເຂົ້າມາເບິດແລ້ວເນາະ, ເຂົ້າມາແລ້ວ ເຂົ້າມາປົກກະຕິໜ້າບ້ານຂາຍນີ້ແຫຼະເນາະ. ອັນນີ້ແມ່ນການຂາຍ ເຮົາບວກເພີ່ມໃນ ສັ່ງອາຫານເພີ່ມກໍໄດ້ເນາະ. ສົມມຸດເຮົາຊິສັ່ງອາຫານເພີ່ມ ສັ່ງອາຫານເພີ່ມກໍໄດ້ ສັ່ງອາຫານເພີ່ມລາຍການເມນູອາຫານ ເພີ່ມອາຫານ ເມນູອາຫານ ມັນຈະມີຫຍັງແດ່ເນາະ. ເຮົາຈະເພີ່ມໃສ່ 90 ພັນບໍ່ ທາທາກະໂລະເນາະ ສຳລັບນີ້ ຂະໜົມບໍ່ ກ່ຽວອາຫານ ມັນຈະຕັດເບິດ. ແຕ່ທຳອິດລູກຄ້າຈະງົງວ່າມັນຕັດໄປ ມັນຄືບໍ່ມາຈັ່ງຊັ້ນ. ຕົວນີ້ເນາະ ຕົວນີ້ແລ້ວກໍ ຕົວນີ້ພໍຈະເຮັດບັນທຶກເລີຍເນາະ, ບັນທຶກ ຖືວ່າຈະເຮັດກັບເງິນເລີຍກໍໄດ້. ອັນນີ້ກໍລະນີວ່າລູກຄ້າສັ່ງ ບໍ່ໄດ້ລູກຄ້າສັ່ງສະເໜີເກັບເງິນ ເຮົາຈະມາປິ່ນບິນເບິ່ງກ່ອນວ່າ ຈຳນວນໃບສະເໜີລາຄາອາຫານນີ້ມັນຊິຖືກບໍ່ເນາະ. ອັນນີ້ເຮົາຕິກອອກກ່ອນເນາະ ລົບມັນນີ້ບໍ່ ອັນນີ້ຍັງຄືເກົ່າ ແຕ່ອັນນີ້ເຮົາຈະໃສ່ 30 ເປີເຊັນ ມັນຈະຕັດບ່ອນກ່ຽວກັບລາຄາອາຫານ ມັນຈະຕັດ ຕົວໃດບໍ່ແມ່ນອາຫານມັນບໍ່ຕັດເນາະ. ແຕ່ລູກຄ້າ ມັນຄືຕັດ ຕັດ ຕັດ ອັນນີ້ມັນຕົວຢ່າງວ່າມັນໄດ້ມີສັດສ່ວນຕ່າງ 30 ເປີເຊັນໃນອາຫານນີ້. ຫຼັງຈາກນັ້ນມາເຮົາກໍມາເຮັດປິ່ນບິນສະເໜີເກັບເງິນເນາະ. ອັນນີ້ແມ່ນຄ່າບໍລິການກໍແລ້ວແຕ່ ໃນຂັ້ນຕອນຕົວນີ້ ແຕ່ເຮົາຈະມາປິ່ນບິນສະເໜີເກັບເງິນ ປິ່ນບິນສະເໜີເກັບເງິນຂຶ້ນມາແລ້ວ ເຮົາຈະເຮັດຕົວຢ່າງໃຫ້ເບິ່ງເນາະ. ດຽວນີ້ເຮົາຈະເຮັດຕົວຢ່າງໃຫ້ເບິ່ງ 30 ເປີເຊັນເນາະ. ເຂົ້າເດັສທັອບນີ້ ກົດເຊບ ແລ້ວມາເບິ່ງຢູ່ນີ້ວ່າ 30 ເປີເຊັນມັນຖືກຕ້ອງບໍ່ເນາະ. ກົດ 30 ເປີເຊັນໄປ ກົດ 30 ເປີເຊັນ 30 ເປີເຊັນ. ອັນນີ້ເປັນຕົວຢ່າງ ສົມມຸດເຮົາປິ່ນບິນ ມັນຈະມີສ່ວນຫຼຸດຢູ່ນີ້ 30 ເປີເຊັນ 30 ເປີເຊັນ ຕົວໃດບໍ່ມີອາຫານ ມັນກໍບໍ່ຫຼຸດໃຫ້ເນາະ 30 ເປີເຊັນ. ລວມທັງເບິດແມ່ນໂປຣໂມຊັນນີ້ແມ່ນ 400,000 ປາຍເນາະ ລ້ານປາຍ ຫຼຸດໄດ້ 400,000 ປາຍນີ້. ຟູດ ສະເພາະອາຫານ 30 ເປີເຊັນເນາະ. ອັນນີ້ແມ່ນຕົວຢ່າງເນາະ ນີ້ ບາດນີ້ເຮົາຊິມາລອງເກັບເງິນເບິ່ງບາດນີ້ ເກັບເງິນວ່າມັນຈະຖືກບໍ່ ນີ້ບັນທຶກເນາະ. ອັນນີ້ເຮົາຕິກ 30% ແນ່ນອນ ທີ່ຕິກ 10 ແລ້ວແຕ່. ຫຼັງຈາກນັ້ນກໍມາກົດເກັບຮັບເງິນ. ອັນນີ້ຂັ້ນຕອນປົກກະຕິ ອັນນີ້ແລ້ວແຕ່ເງິນໂອນເງິນຫຍັງກໍແລ້ວ ບໍ່ມີບັນຫາເນາະ. ເງິນໂອນຢູ່ 500,000 ກໍໄດ້ຄືກັນ. ເຫຼືອເທົ່າໃດມັນກໍມາແຈ້ງຢູ່ນີ້. ອັນນີ້ມັນຕົວຢ່າງ ມັນໃສ່ຕົວເລກ ເຮົາໃສ່ຕົວຢ່າງເນາະ. ແລ້ວນີ້ມັນເຫຼືອເທົ່າໃດ 800,000 ເງິນກີບເນາະ ເງິນກີບນີ້. ແລ້ວກໍກົດຕົກລົງໄປຄືເກົ່າ ແລ້ວກໍປິ່ນບິນ ປິ່ນບິນອອກມາເນາະ ປິ່ນບິນເພື່ອເກັບເງິນ. ດຽວມັນຈະຂຶ້ນມານີ້ ປິດກະໄປລະ ດຽວມັນຈະອອກມາເປັນຕົວນີ້. ເຮົາຊິໃສ່ 333333 ເນາະ ກົດນີ້ ວ່າມັນປິ່ນບິນມັນຖືກບໍ່. ອັນນີ້ຂັ້ນຕອນການເຮັດໂປຣໂມຊັນ ສະເພາະລາຄາອາຫານເນາະ ສະເພາະລາຄາອາຫານ 30% ດຽວໆ 3333 ດຽວ ລີເວດ 3333 3333 333 333 ຢູ່ນີ້ ມັນຈະມີສ່ວນໂປຣໂມຊັນເນາະ ຫຼຸດຢູ່ 400,000 ປາຍ ສະເພາະອາຫານເນາະ. ອັນນີ້ກໍຖືວ່າຕ້ອງປົກກະຕິນີ້. ອັນນີ້ສະເພາະຫຼຸດລາຄາອາຫານເນາະ ຕົວນີ້ ອາຫານ 30% 30% ເປີເຊັນຕົວນີ້. ໂອເຄ ແມ່ນຖືກຕ້ອງຕາມຕົວນີ້ລະ.